ກຽມພ້ອມແລ້ວບໍ່ເຮີ້ຍນີ້? ນີ້ບໍ່ ເຈົ້າໄປຊື້ມື້ເຊົ້ານີ້? ຮະ ພ້ອມເນາະ ສັນຍາກ່ຽວກ້ອຍນຳ. ອ້າວ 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 ປ້າລຸງເພິ່ນກໍຖ້າເບິ່ງຢູ່ ແມ່ນບໍ່ລະ? ບໍ່ເດີ ເປັນຝົນ. ບໍ່ຕ້ອງມາຂໍໂທດ ບໍ່ຕ້ອງອັນນັ້ນດອກ ສັນຍາໄວ້ກັບນ້ອງແຕງຈິງ ພາກັນອັນນັ້ນຢູ່. ອ້າວ ເຮົາບໍ່ເປັນເດ້. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບບ່າວໂຕນ ບັນຍາກາດຊ່ວງຍາມສວຍໆ ພີ່ນ້ອງເນາະ. ກະຄຶ້ມໄປຄຶ້ມມາພີ່ນ້ອງເອີຍ ດຽວກະມືດຝົນ ດຽວກະແດດ ບໍ່ຮູ້ວ່າຊິຕົກຍາມໃດແຫຼະ ຟ້າຝົນກະໄດ້ພີ່ນ້ອງເນາະ. ປີນີ້ກະຈັ່ງວ່າເປັນແປດສອງຫົນຊ່ຳໃດພີ່ນ້ອງເອີຍ ຕາມທີ່ທາງບ່າວໂຕນໄດ້ຍິນເພິ່ນເວົ້າເນາະ ແປດສອງຫົນວ່າຊັ້ນ. ຖ້າວ່າແປດສອງຫົນຕົກມາເດືອນ 8 ເດືອນແລກນີ້ກະແມ່ນ ບ່າວໂຕນຄິດວ່າໜ້າຈະແລ້ງແຫຼະ ບ່າວໂຕນວ່າ ພໍແຫ້ງແຫຼະ ພຸ້ນລະ ແປດອີກ ຂັດໄປພຸ້ນແຫຼະພີ່ນ້ອງເອີຍ. ເພິ່ນວ່າແປດສອງຫົນວ່າຊັ້ນ ແປດພຸ້ນ ຝົນຊິດີບາດນີ້ຫັ້ນນະ ພໍແຫ້ງແລ້ວເນາະພີ່ນ້ອງເນາະ. ເຮັດໄຮ່ເຮັດນາ ຖ້ານ້ຳຖ້າໃນພີ່ນ້ອງເອີຍ. ເອົາ ດຽວທາງບ່າວໂຕນກະຊິເຂົ້າໄປຢ້ຽມຢາມທາງນ້ອງໃຈດີອີກຮອບໜຶ່ງ ພໍດີວ່າເພິ່ນໄດ້ກະກຽມຫຍັງແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເພາະວ່າມື້ອື່ນນີ້ກະຂຶ້ນເຮືອນເນາະ ຮອດມື້ຂຶ້ນເຮືອນຊານ ເຮືອນໃໝ່ ໄຕ່ເຮືອນງາມແຫຼະພີ່ນ້ອງເນາະ ມື້ງາມຍາມດີ ກະຖືວ່າແຈ້ງທາງ FC ຜູ້ໃຫຍ່ໃຈດີເບິດທຸກທ່ານເນາະ ໃນຄລິບນີ້ພີ່ນ້ອງເອີຍ. ກະພໍດີມື້ອື່ນເດີພີ່ນ້ອງເດີ ຂຶ້ນເຮືອນໃໝ່ທາງນ້ອງໃຈດີເພິ່ນ ຕົງກັບວັນພຸດວັນທີ 17 ພີ່ນ້ອງເອີຍ. ຜູ້ໃດຢູ່ໃກ້ຢູ່ໄກເນາະ ໄດ້ຜ່ານໄປຜ່ານມາທາງນີ້ເນາະ ກະມາເດີພີ່ນ້ອງເດີ ມາຂຶ້ນເຮືອນໃໝ່ທາງນ້ອງໃຈດີເພິ່ນເນາະ ຮ່ວມຍິນດີນຳກັນພີ່ນ້ອງເອີຍ. ພໍດີວ່ານີ້ແຫຼະ ດຽວທາງບ່າວໂຕນຈະເຂົ້າໄປເບິ່ງກ່ອນພີ່ນ້ອງເອີຍ ວ່າອັນເພິ່ນໄດ້ຫາໝາກພ້າວໝາກກ້ວຍ ຍອດຫັ້ນຍອດນີ້ ກະກຽມຕຽມໄວ້ແລ້ວບໍ່ເນາະ. ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ອີກຮອບໜຶ່ງເນາະ. ພໍດີທາງນ້ອງປັອບເພິ່ນກະມາມື້ວານນີ້ພີ່ນ້ອງເອີຍ ມາເຫັນເຮືອນນ້ອງໃຈດີແລ້ວ ໂອ້ຍ ງາມຄັກແທ້ເດ້ ລະອັນອ້າຍເອີຍວ່າຊັ້ນ ຄືຈັ່ງວ່າຄັກແທ້ວ່າຊັ້ນເນາະ. ພີ່ນ້ອງເພິ່ນກະວ່າ FC ເພິ່ນກະເຊຍ ຢາກໃຫ້ນ້ອງເພິ່ນໄດ້ໄວໆວ່າຊັ້ນເນາະ ເຂົ້າມາໄວໆນີ້ເດີ ບ່າວໂຕນເດີວ່າຊັ້ນ. ກະຟັງເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ ຖ້າບຸນຮອດຈອດເຖິງ ກະແມ່ນໄດ້ເນາະ ກະສຸດແຕ່ຢາກໃຫ້ໄດ້ແຫຼະ ທັງບ່າວໂຕນກະໄດ້ ແລະ ທີມງານເນາະ ກະແວະວຽນເຂົ້າໄປຫານ້ອງເພິ່ນຢູ່ເນາະ ກະບໍ່ໄດ້ປະໄດ້ຖິ້ມພີ່ນ້ອງເອີຍ. ແຕ່ກະເຂົ້າແຕ່ລະເທື່ອພີ່ນ້ອງເອີຍ ກະ ລູໂຕນທັງນ້ອງເພິ່ນ ບ່າວໂຕນກະໄດ້ ແບບເບິ່ງສີໜ້າ ເບິ່ງນ້ອງເພິ່ນນີ້ ຄືແບບວ່າ ຄືແບບມີຄວາມຫວັງຫັ້ນນະພີ່ນ້ອງເອີຍ. ເຮົາເຂົ້າໄປຫານ້ອງເພິ່ນນີ້ ເບິ່ງຄືແບບວ່າມີຄວາມຫວັງນຳເຮົາວ່າ ເຂົ້າມານີ້ຊິມີຂ່າວດີບໍ່ນໍ ຫຼືວ່າຈັ່ງໃດຫັ້ນນະ. ເບິ່ງແວວຕາສີໜ້າ ເບິ່ງແບບນ້ອງເພິ່ນມີຄວາມຫວັງກັບທາງທີມງານເຮົາຫັ້ນນະພີ່ນ້ອງເອີຍ. ແຕ່ເຂົ້າໄປຍາມໃດກະບໍ່ມີ ບ່າວໂຕນກະໄດ້ ຕັ້ງແຕ່ພຸ້ນແຫຼະ ໄປແຈ້ງຂ່າວດີເພິ່ນຕັ້ງແຕ່ພຸ້ນ ລະກະແລ້ວເລີຍ ທາງບ່າວໂຕນກະໄດ້ ກະງຽບພີ່ນ້ອງເນາະ. ກະຄືມີຢູ່ນຳບ່າວໂຕນກະ 3 ລ້ານນັ້ນແຫຼະພີ່ນ້ອງເນາະ. ກະແຕ່ລະຜູ້ແຕ່ລະຄົນ ງົບທີ່ມີຢູ່ກະລວບລວມກັນກະປະມານ ອາດຈະໄດ້ແຫຼະ 30 ລ້ານພີ່ນ້ອງເອີຍ. ກະຟັງເບິ່ງວ່າໝູ່ຄູ່ເພິ່ນຊິເອົາແບບໃດເນາະ ຊິພ້ອມສັ່ງໄມ້ມາໄວ້ໃຫ້ເລີຍບໍ່ ຫຼືວ່າຈັ່ງໃດເນາະ. ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ເພາະວ່າງົບກ້ອນໃຫຍ່ນີ້ກະນຳມາບຸນບັນປາເນາະ. ເອົາ ກະຈັ່ງໃດກະຝາກນຳອີກຮອບໜຶ່ງ ອີກເຄສໜຶ່ງພີ່ນ້ອງ ທາງສຳລັບເຄສຂອງນ້ອງປັອບເພິ່ນເນາະ. ແຕ່ທາງນີ້ກະຖືວ່າຄວາມຝັນເປັນຈິງແລ້ວພີ່ນ້ອງ. ດີໃຈນຳບ່າວໂຕນກະໄດ້ເນາະ ທີ່ FC ເພິ່ນກະຄອຍລຸ້ນຄອຍເຊຍ ຕັ້ງແຕ່ຕົ້ນພີ່ນ້ອງເອີຍ ຢາກໃຫ້ອີ່ຫຼ້າເພິ່ນໄດ້ເຮືອນວ່າຊັ້ນເນາະ ກະໄດ້ມາເປັນທີ່ຮຽບຮ້ອຍເນາະ ກໍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນຜູ້ໃຫຍ່ທາງບ່າວຕູນ ແລ້ວກະຫຼາຍໆຊ່ອງທາງພີ່ນ້ອງທີ່ເພິ່ນຮ່ວມສົມທົບຊ່ອຍກັນເຂົ້າມາລວບລວມເນາະ ຄົນລະ 5 ຄົນລະ 10 ແລ້ວກະຈົນມີຮອດມື້ນີ້ ແລ້ວກະເສັດສົມບູນເນາະ ຈົນຮອດມື້ນີ້ພີ່ນ້ອງ ດີໃຈນຳຫຼາຍໆ ຂໍຢູ່ດີມີແຮງເນາະ ສາທຸເດີ. ໄປພີ່ນ້ອງ ເຂົ້າໄປໃນພຸ້ນແຫຼະ ເບິ່ງນຳກັນພີ່ນ້ອງເອີຍເນາະ. ຢູ່ທາງໃດເດ ຄືຊິໝ້ອຍຢູ່ພີ່ນ້ອງເອີຍ ມັນຢູ່ເທິງພຸ້ນບໍ່ນະ? ໂອ້ ເກີບໃຜເຮີຍງາມແທ້ນີ້. ອາໂທ້ ຊື້ເກີບໃໝ່ບໍ່ນີ້? ລົມພັດເຢັນດີ ນີ້ຕ້ອງໃຫ້ຊ່າງເພິ່ນມາແກ້ແຫຼະພີ່ນ້ອງເອີຍ ຕິດແນວນີ້. ພໍ່ຕູນກໍສັງເກດເບິ່ງຢູ່ ເອົ້າ ຄືຈັ່ງວ່າຕິດບານປະຕູແນວນີ້ ໄປເອົາທາງນີ້ອອກມານອກ ແທນທີ່ຊິເອົາທາງນີ້ ໜ້າທາງນີ້ອອກມາພີ້ ເອົາທາງນີ້ເຂົ້າໄປໃນ ເພາະວ່າໂຕນີ້ມັນເປັນໂຕໂຊນະພີ່ນ້ອງນີ້. ຄຳວ່າຫັນ ຄຳທາງຂຶ້ນທາງນີ້ໂອເຄເນາະ ແຕ່ອັນນີ້ພັດໄປຕິດກັບຮ້ານປີ້ນທ້ອງໃນນີ້ ມັນກະບໍ່ງາມແຫຼະພີ່ນ້ອງເອີຍ. ກໍບ່າວຕູນຊື້ບານພັບມາໃຫ້ເພິ່ນມື້ນັ້ນນະ ໃຫ້ທາງຊ່າງເພິ່ນ ຊິມາຈວດລະບ່າວບໍ່ໄດ້ ເຮັດງຽບໄດ໋ ເຮັດງຽບໄດ໋ເພິ່ນກໍໄດ້. ໂອ້ຍ ເນາະ ເອົາ ສະບາຍດີລະ ສະບາຍດີ. ປາໂຕ ໄປລອຍຢູ່ແທ້ມື້ນີ້. ແມ່ນ ກະເຈົ້າຫັ້ນແຫຼະ ຊິແມ່ນໃຜ? ກະເຈົ້າຫັ້ນແຫຼະ ຊິແມ່ນໃຜຊະເນາະ ຄຸຍກັນຢູ່ສອງຄົນເນາະ. ອ້າວ ມັນອາດຈະເປັນຄົນອື່ນກໍໄດ້. ຊິມີໃຜຂຶ້ນມາຫາໂຕເນາະ? ໃສ ໂອ້ ປ້າ ມີນ້ຳມີໃນກະກຽມຕຽມພ້ອມແລ້ວບໍ່ເຮີ້ຍນີ້? ນີ້ບໍ່ ເຈົ້າໄປຊື້ມື້ເຊົ້ານີ້? ແມ່ນນະບ່າວ. ຮະ? ອາຈານລາວຊື້. ເພິ່ນນຶກວ່າອັນ ຄິດວ່າອັນເຈົ້າໄປຊື້ມາຕຽມໄວ້ມື້ເຊົ້ານີ້ນະ. ອ້າວ ນ້າບ່າວເຫັນບໍ່ຂ້ອຍບໍ່? ເຫັນ. ນ້າບ່າວຢູ່ໃສ? ອ້າວ ນ້າບ່າວນັ່ງກິນເຂົ້າຢູ່ເຮືອນເອື້ອຍອາລົມດີນະ. ຕອນໃດບໍ່ເຫັນ? ຂ້ອຍຄືບໍ່ເຫັນ. ຕອນເຊົ້າ. ຂ້ອຍໄປຈັກຄົນ? ເຈົ້າໄປຫຍັງຊະ? ຈັກຄົນ? ຮະ? ຂ້ອຍໄປຈັກຄົນ? ເຈົ້າໄປຈັກຄົນບໍ່? ຄົນດຽວ. ແມ່ນບໍ່? ຂ້ອຍໄປສອງເທື່ອ. ໄປສອງເທື່ອພຸ້ນ. ເຈົ້າໄປຫຍັງລະ? ຂ້ອຍໄປໜຶ່ງເທື່ອນະ ຂ້ອຍໄປຊື້ອັນນັ້ນ ຂ້ອຍບໍ່ຮູ້ພາສາລະບ່າວ. ຮະ? ບໍ່ຮູ້ພາສາລະບ່າວ. ແຕ່ເທື່ອໜຶ່ງນະ ຂ້ອຍໄປພານະ ແມ່ເຖົ້າໄປບອກຄົນອື່ນແດ່ ໄປບອກວ່າມື້ອື່ນເຂົາຂຶ້ນເຮືອນ ແລະ ໄປຫຍິບສິ້ນແມ່ເຖົ້າແດ່ ແລະ ໄປເລີຍເຮືອນນ້ອງໄຊ ໄປບອກເດ້. ໄປຮອດເຮືອນນ້ອງໄຊບໍ່? ອໍ ຫາ ເພິ່ນ ໄປກັບແມ່ເຖົ້າເດ້. ຫາເພິ່ນຂຶ້ນເຮືອນໃໝ່ບໍ່? ໂດຍ. ນຶກວ່າເຈົ້າໄປຊື້ເຄື່ອງມາໄວ້ນະ. ນຶກວ່າຊື້ອັນນ້ຳຫຍັງມາຕຽມພ້ອມນະ. ບໍ່ແມ່ນເນາະ. ພາແມ່ເຖົ້າໄປ. ໂດຍ. ພາແມ່ເຖົ້າໄປຫຍິບສິ້ນຊີ້ບໍ່? ໂດຍ. ບໍ່ແມ່ນສິ້ນເຈົ້າບໍ່? ບໍ່. ສິ້ນຂ້ອຍຂີ້ຮ້າຍ. ສິ້ນຂີ້ຮ້າຍ. ຊິວ່າແນວໃດພີ່ນ້ອງເອີຍເນາະ ຂີ້ຮ້າຍ ເຈົ້າຂອງເປັນຄົນເລືອກ. ມັນຕ້ອງງາມເດ້ ເຮົາຈັ່ງເອົາ. ມີຢູ່ສິ້ນບັກງາມໆ ແຕ່ມັນແພງໂພດ. 600,000 ພຸ້ນ. 6 700,000 ເຮົາກໍເອົາສ່ຳເງິນທີ່ເຮົາມີນີ້ແຫຼະຫຼາຍ. ເອົາເງິນສ່ຳທີ່ເຮົາມີນີ້ແຫຼະ ຊື້ເຄື່ອງຊື້ຂອງ ແພງຫຼາຍເຮົາກໍບໍ່ເອົາ ບໍ່ໄດ້ເດ້ເນາະ. ແລ້ວໄປຫາຮອດໃສແດ່ແລ້ວຊັ້ນ ແຂກຄົນຂຶ້ນເຮືອນຂຶ້ນຊານ? ມື້ວານນີ້ລ້ຽງກັບແມ່ເຖົ້າໄປບ້ານກະຫານ ແລະ ບ້ານລະດົວ. ມື້ນີ້ຂ້ອຍກັບແມ່ເຖົ້າໄປບ້ານນ້ອງແດງ ບ້ານສະກີ ແລະ ກໍບ້ານນ້ອງໄຊ ໄປບ້ານ ຫາເອົາແບບຍາດຕິພີ່ນ້ອງນີ້ບໍ່? ໂດຍ. ກະນີ້ແຫຼະ ຫາຈົກເອົາຍາດຕິພີ່ນ້ອງນີ້ແຫຼະພີ່ນ້ອງ ເພາະວ່າເຮົາກະຫາໃຫ້ມາຂຶ້ນເຮືອນນຳເນາະ ກະໃຫ້ມັນແລ້ວມັນທົ່ວນີ້ແຫຼະເນາະ. ກະບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ກະເອົາຕາມຮີດຕາມຄອງ ທາງບ້ານເຈົ້າເຮັດນີ້ແຫຼະ ວ່າເພິ່ນເຮັດແບບໃດພີ່ນ້ອງເນາະ. ເພາະວ່າຖ້າວ່າຊິເອົາທັງຮີດທັງລະບ່າວນີ້ ມັນພັດກໍຄືເວົ້າຫັ້ນແຫຼະ ມັນກໍຫຼາຍຢ່າງແດ່ ແລ້ວກະເປັນວັນລະເວລາຈັ່ງຊີ້ນະ. ຢູ່ພີ້ລະເພິ່ນແຕ່ເຊົ້າເດ້ພີ່ນ້ອງ ບໍ່ໄດ້ມີພາມມີຫຍັງນະ ແບບຍ່າງອ້ອມເຮືອນນະ ເພິ່ນຈ້ຳຮີດຜີແລ້ວກໍແມ່ນແລ້ວໂລດເນາະ. ເອົາ ກໍດີແລ້ວລະ ໄປຫາບອກເນາະ ຍາດຕິພີ່ນ້ອງຕຽມໄວ້ ພ້ອມແລ້ວລະຫວາ ມື້ອື່ນນະ ຮະ ພ້ອມເນາະ ສັນຍາກ່ຽວກ້ອຍນຳ. ອ້າວ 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 ປ້າລຸງເພິ່ນກໍຖ້າເບິ່ງຢູ່ ແມ່ນບໍ່ລະ? ບໍ່ໄດ້ເອົາໄປຟ້ອນ. ບໍ່ຕ້ອງມາຂໍໂທດ ບໍ່ຕ້ອງອັນນັ້ນດອກ ສັນຍາໄວ້ກັບນ້ອງແຕງຈິງ ພາກັນອັນນັ້ນຢູ່. ອ້າວ ເຮົາບໍ່ເປັນເດ້. ເອົ້າ ອັນນີ້ແຫຼະ ແມ່ນບໍ່ລະ? ດຽວນ້ອງແຕງຈິງນີ້ ດຽວພໍ້ເພິ່ນກ່ອນພີ່ນ້ອງເອີຍ ດຽວຊິເວົ້າຫຍອກເພິ່ນຢູ່ເນາະ ເພາະວ່າເພິ່ນແຫຼະເປັນຄົນເວົ້າເອງຫັ້ນນະ. ມື້ຂຶ້ນເຮືອນໃໝ່ນ້ອງໃຈດີເດີ ເຮົາຊິປ້ອນໃຫ້ເບິ່ງວ່າຊັ້ນ. ເອົາໂລດແຫຼະ ແລ້ວກໍຕ້ອງຫາຄູ່ນຳວ່າຊັ້ນ ຫາຄູ່ກັນນີ້ແຫຼະ ເພາະວ່າເຈົ້າຂອງອັນເຮືອນ ໃຜຄືມາຮ້ອງເພງຢູ່ນີ້ບາດນີ້? ໄຊແຕງຈິງ. ນ້ອງໄຊ ນ້ອງໄຊມາບໍ່? ໂດຍ ຈັ່ງວ່າເນາະ. ໂອ້ຍ ຮ້ອນແທ້ອັນນີ້. ໄປ ເອົາມາພີ້ກໍໄດ້ ທາງອັນນີ້ພີ້ແຫຼະ ທາງຫ້ອງເຈົ້ານີ້ ໃສຫ້ອງເຈົ້ານີ້? ຄັກແຕ່ທີ່ນອນແຫຼະພີ່ນ້ອງເອີຍ ເພິ່ນຕຽມພ້ອມຈະໄວ້ສະຫຼອງຂຶ້ນເຮືອນໃໝ່ແລ້ວນີ້. ແຕ່ກໍຊິມືດແດ່ໄດ໋ຫຼ້າເອີຍບາດນີ້ ເພາະວ່າມັນບໍ່ມີໄຟເນາະ ບໍ່ມີໄຟຟ້າ. ບໍ່ເປັນຫຍັງ ເຮົາຫາເງິນໄດ້ ເຮົາກໍຊື້ໄຟໂຊລາເຊວເນາະ ເອົາໄວ້. ຈັກປີວ່າຊິໄດ້ໄຟໂຊລາເຊວ? ຫາ? ແລ້ວເວົ້າເມື່ອກີ້ນີ້ ວ່າແບບໃດລະ? ແລ້ວເວົ້າວ່າຊື້ອັນນັ້ນແຫຼະ ຈັກປີກໍຊິໄດ້. ເອົາ ໄດ້ ຊິເປັນຫຍັງ? ໂອ້ຍ ເຮົາຫາຮັບຈ້າງນີ້ກໍໄດ້ແຫຼະເນາະ. ປູໄວ້ເລີຍ ຂະໜາດຂອງເພິ່ນ ພໍດີງາມພີ່ນ້ອງເອີຍ ຜູ້ດຽວເພິ່ນນອນເນາະ ມຸ້ງຕຽມພ້ອມ ຜ້າຫົ່ມ ໝອນ ໂອເຄລະບາດນີ້ ຄັກໆໆ ນີ້ລ້າງແລ້ວກໍສະອາດສະອ້ານແລ້ວບາດນີ້ເນາະ. ກິນແລ້ວບໍ່ເຂົ້າ? ກິນເຂົ້າແລ້ວ? ຍັງບໍ່ໄດ້ກິນ. ຄືບໍ່ກິນ? ດຽວນີ້ບໍ່ຢາກກິນ. ໄປ ອອກມານອກພີ້ ມັນຮ້ອນ ມັນບໍ່ຢາກກິນ. ຈັກໜ້ອຍເພາະວ່າເຈັບທ້ອງອີກ. ກິນເຂົ້າໃຫ້ຕົງເວລາແຫຼະ ໂຕເປັນກະເພາະເວາະ ແມ່ນບໍ່ລະ? ອ້າວ ນ້າບ່າວກໍ ບໍ່ເຂົ້າອີກແລ້ວ ຕາຍກະບາດນີ້ເນາະ. ໂອ້ ເຮັດກ່ອນກໍໄດ້. ກໍໄດ້ແຫຼະ ມັນຍັງໃໝ່ເດ້ ສີມັນຍັງບໍ່ທັນຫຼຸດ ມັນກໍຊິເປີດແດ່ໜ້ອຍໜຶ່ງ. ໄດ້ແລ້ວນະ ໂອເຄ ນັ້ນແຫຼະເນາະ ມີແຕ່ວ່ານີ້ແຫຼະ ຊ່າງເພິ່ນຕິດອັນນີ້ຜິດຫຼາຍ. ອັນໃດຜິດ? ປະຕູນີ້ແຫຼະ. ເຈົ້າ ຜິດ. ເຈົ້າບໍ່ໄດ້ສັງເກດບໍ່? ບໍ່. ບໍ່ໄດ້ສັງເກດ. ຜິດແບບໃດ? ຮະ? ເອົ້າ ເພິ່ນຕິດຜິດນີ້ ຄືແທ້ຈິງມັນນັ້ນຕ້ອງເອົາທາງນີ້ອອກມາໄວ້ພີ້ ເອົາທາງນີ້ນະມາໄວ້ທາງນີ້. ອັນນີ້ເອົາໄວ້ທາງນີ້. ແມ່ນບໍ່ລະ? ຍາມມັນ ເຮົາຊິຂຶ້ນນີ້ກໍ ມັນກໍຊິເປັນປະມານນີ້ເດ້ ນີ້ເຫັນບໍ່? ຄຳວ່າຕົວນີ້ໄວ້ພຸ້ນນະ ມັນຊິງາມ. ຜິດ. ຖ້າວ່າອັນເອົາໄວ້ທາງນີ້ ມັນບໍ່ຄັກ. ຫາກແຕ່ກໍເຫັນທາງອາຈານລາວວ່າຊິໂທຫາຊ່າງແຫຼ້ໃຫ້ມາແກ້ໃຫ້ຢູ່ວ່າຊັ້ນ ພີ່ນ້ອງເອີຍ ເພາະວ່າມັນບໍ່ງາມຄືວ່າແຫຼະ FC ເພິ່ນກໍ ອ້າວ ບໍ່ຕູນ ຊ່າງເພິ່ນຄືຕິດປະຕູແນວນັ້ນ ຄືຈະວ່າຕິດກັບດ້ານຫັ້ນນະ ກັບດ້ານໄດ໋ນີ້ ເພາະວ່າມັນທັງໂຕນີ້ທັງໃນນີ້ ປັດເອົາອອກນອກ ສົມມັນນີ້ເອົາທາງນີ້ເຂົ້າມາໄວ້ພີ້ ເອົາທາງນັ້ນອອກມານອກ ແລ້ວມັນຊິງາມຫັ້ນນະລະ ແລ້ວມັນຊິງາມ ມັນຊິເບິ່ງແລ້ວກໍມັນດູດີກວ່າຫັ້ນນະເນາະ. ແຕ່ວ່ານີ້ແຫຼະມັນພັດບໍ່ຄັກຄືເວົ້າຫັ້ນແຫຼະ. ນີ້ ຊີ້ແລ້ວພີ່ນ້ອງເອີຍ ບາງເທື່ອເນາະ ຖ້າແຕ່ເຮົາບອກຊ່າງກໍໄດ້ ສົມມັນຕິດຕັ້ງຊ່ຳນີ້ ມັນກໍບໍ່ຈຳເປັນຊິວ່າຜິດກໍໄດ້ເນາະ ເພາະວ່າຮູ້ຢູ່ວ່າມັນແນວໃດ ມັນງາມແບບງາມຫຼືບໍ່ງາມຫັ້ນນະ. ເຮົາກໍຄວນຮູ້ແຫຼະເນາະ ອັນນີ້ຍັງຕິດຜິດຢູ່. ບາດບ່າວຕູນມາກຳກັບມາເບິ່ງນຳ ບັດວ່າບ່າວຕູນຈຸກຈິກຈູ້ຈີ້ຫັ້ນແຫຼະພີ່ນ້ອງເອີຍ ກໍບໍ່ຢາກໃຫ້ຄິດແນວນັ້ນເດີພີ່ນ້ອງເດີ FC ເນາະ. ເວົ້າຊື່ເນາະ ບາງເທື່ອເຮົາກໍນີ້ແຫຼະ ເພິ່ນເຮັດຊ່ຳນີ້ ເພິ່ນກໍຍັງເຮັດຜິດນັ້ນນະ. ເອົາ ດຽວໃຫ້ທາງອາຈານລາວເພິ່ນໂທຫາທາງອ້າຍແຫຼ້ເພິ່ນມາແກ້ໃຫ້ເນາະ ແບບວ່າມັນບໍ່ຄັກ ມັນບໍ່ງາມ FC ເພິ່ນກໍຍັງເບິ່ງວ່າບໍ່ງາມ ເພາະວ່າມັນຜິດດ້ານ ມັນຕ້ອງມາເຈາະໃໝ່ ເອົາທາງນີ້ອອກ ທາງນີ້ເຂົ້າໃນເນາະ. ໃສມື້ວານນີ້ບໍ່ໄດ້ແຍ່ບໍ່ ມື້ວານນີ້? ຮະ? ແຍ່ຢູ່. ມື້ວານນີ້ລ້າງ ຄືວ່າລ້າງຈັບເຈືອຢູ່ ຍັງບໍ່ພາກັນແຍ່ອອກໃຫ້ເບິດ. ແຍ່ລົງໂລດຊະ ຄຳວ່າ ເຈັບມື. ຮະ? ອ້າວ ເພິ່ນມາແຕ່ໃສນັ້ນລະ? ໂອ້ ເພິ່ນມາແຕ່ໃສ? ພາກັນມາແຕ່ທາງໃດນະ? ໄປຫາໜໍ່ໄມ້ຢັນ. ມີຄົນບ້ານໜອງແດງຢັນ. ບ້ານໜອງແດງນີ້? ບໍ່ຮູ້ກັນ. ແມ່ນແຫຼະຊະ. ໜໍ່ໄມ້ຢູ່ພຸ້ນອາດຈະຫຼາຍເດ້ ເຂົາໄປຫາ ບາງເທື່ອເຮົາໄປຂາຍ. ບໍ່? ຫາຂາຍບໍ່? ຖົງເທົ່າໃດເພິ່ນຂາຍ? ບາງເທື່ອຖົງ 5000 10 ພັນ. ເຈົ້າເດ້ ຍັງບໍ່ໄດ້ໄປເດ້ ຫາໜໍ່ໄມ້ນີ້ເນາະ ຍັງແນ່ເນາະ. ເອົາ ມີແຕ່ວ່າເພິ່ນແລ້ວ ເພິ່ນແລ້ວກໍທັງໄປ ແລ້ວເຮືອນແລ້ວຊານເນາະ ແລ້ວທົ່ວບໍ່ດີ ແລ້ວກໍຍັງຄ່ອຍຫາຢາກຫາກິນນັ້ນແຫຼະເຮີ້ຍ. ເມືອບໍ່? ເມືອດຳນາຊ່ອຍລະເປົ່າ? ຢ້ານເຮັດບໍ່ເປັນແດ່. ຢ້ານເຮັດບໍ່ເປັນ. ມ່ວນໃດ໋. ລົກກ້າເປັນບໍ່? ຫຍັງກະ? ລົກກ້າ. ບໍ່ ບໍ່ຮູ້. ເອີ. ແນວໃດ? ເອົ້າ ເຂົ້າເຮົາຫວ່ານເດ້ ເຂົ້າເຮົາຫວ່ານແລ້ວມັນຂຶ້ນ ເຮົາກໍຖອນອອກມາ ແລ້ວກໍ ເອົາໄປລຳ ປະມານນັ້ນ. ແຕ່ເຂົ້າ ເຮົາບໍ່ເຄີຍເຮັດ ບໍ່ເປັນ. ບໍ່ມີແຖວນີ້ບໍ່? ຢ້ານວ່າໄປຮັບຈ້າງຄືກັນແຖວນີ້ ນາຜູ້ໃດເພິ່ນ ບໍ່ ຈ້າງ ບໍ່ມີນາແຖວນີ້. ຮະ? ບໍ່ມີ. ບໍ່ມີເນາະ. ໂດຍ. ໂອເຄຊັ້ນພີ່ນ້ອງເອີຍເນາະ. ໄປ ມີແຕ່ວ່າທາງລາວບ່າວກໍຊິໄດ້ຂໍຕົວຈົບຄລິບກ່ອນ. ຈັ່ງໃດກໍດີໃຈນຳຫຼາຍໆເດີ ທີ່ທາງອາຈານລາວ ຜູ້ໃຫຍ່ທາງອາຈານລາວເພິ່ນໄດ້ຊື້ນ້ຳຊື້ໃນມາກະກຽມຕຽມໄວ້ໃຫ້ແຂກຄົນຜູ້ເພິ່ນມາຮ່ວມຍິນດີນຳຂຶ້ນບ້ານໃໝ່ນຳມື້ອື່ນນີ້ແຫຼະພີ່ນ້ອງເນາະ. ກັບເຂົ້າກັບນ້ຳກໍແມ່ນທາງອາຈານລາວເພິ່ນກະກຽມໄວ້ໃຫ້ເນາະ. ທາງເຈົ້າເດ້ຊະ ໄດ້ ຮະ? ໄດ້ກ້ວຍ. ກ້ວຍ ມີຫຍັງແດ່? ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ໂອ້ຍ ເຈົ້າກໍຕຽມໄວ້ ສ່ວນທີ່ ຫິວເຂົ້າແລ້ວ ນີ້ ສ່ວນເຈົ້ານີ້ກໍເປັນກ້ວຍ ໝາກພ້າວ ອ້ອຍ. ແຕ່ຈັກຊິກິນອີ່ຫຍັງ. ເອີ ລຸງຊື້ປາຢູ່. ລຸງຊື້ປາຢູ່. ໂດຍ ລາວບ່າວກິນເຂົ້າກ່ອນ. ກິນແລ້ວ ລາວບ່າວກິນແລ້ວກໍມານີ້. ຄຳເຈົ້າຊິກິນໝີ່ກໍມີຢູ່ລົດລາວບ່າວພຸ້ນ. ຍັງຢູ່ໝີ່. ຍັງຢູ່ບໍ່? ໂດຍ. ຄຳວ່ານັ້ນແຫຼະ ໄປເອົານຳລາວບ່າວມາຕົກ. ໂດຍ. ໝີ່ຢູ່ພຸ້ນ. ບິ່ງເດ້ ຂາດເດ້. ເອົາ ດຽວຖາມທາງແມ່ນ້ອງເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່າຖາມເພິ່ນ ເພິ່ນນີ້ກໍບໍ່ຈັກນຳປານໃດ ມີແຕ່ວ່າຄິດແຕ່ວ່າມື້ອື່ນຊິໄດ້ຂຶ້ນເຮືອນໃໝ່ເຮົາແຫຼະວ່າຊັ້ນເນາະ. ໃຫ້ຕຽມຮ່າງກາຍໃຫ້ພ້ອມໆ ມື້ອື່ນເດີ. ມື້ງາມຍາມດີຕ້ອງຕື່ນແຕ່ເຊົ້ານຳແດ່ແຫຼະພີ່ນ້ອງເອີຍເນາະ. ບາງເທື່ອຂ້ອຍອາດຊິບໍ່ໄດ້ໃສ່ສິ້ນ. ເຈົ້າຊິໃສ່ຫຍັງຊະ? ໃສ່ສິ້ນ ຢືມສິ້ນລະ 20. ຢືມສິ້ນລະ 20. ເອົາ ຊິຢືມມັນຫຍັງ ສິ້ນລະ 20 ຊິຢືມຂອງລະ 20 ເຮັດຫຍັງ? ສິ້ນລະ 20 ງາມ. ບໍ່? ຍັງຄາໃຈເລື່ອງສິ້ນຢູ່ເດ້ພີ່ນ້ອງ. ໂອ້ຍ ແລ້ວແຕ່ເຊື່ອ. ເອົາ ແລ້ວຈັ່ງວ່າກັນເນາະ. ໂອເຄ ໄປ ຢູ່ດີມີແຮງລະ. ສະບາຍດີ ສະບາຍດີ ບໍ່ຕ້ອງຄິດຈັ່ງໃດເນາະ. ມາ ໄມ້ລະເບົາ. ໂອເຄ ໄປ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆ. ບ່າວຕູນລ່ຳລາກ່ອນ ບາດນີ້ຈົບຄລິບ ປິດຄລິບກ່ອນເດີ. ພົບເຈີກັນຄລິບໜ້າ ພີ່ນ້ອງເອີຍ ສະບາຍດີເດີ. ປ້າ ບລັອກບໍ່ມາເອີ້ນເທີນລະບາດນີ້ເນາະ.